ສະບາຍດີ ສະບາຍດີຄົນທີ່ເບິ່ງຄລິບຢູ່. ກ່ອນອື່ນຂໍແນະນຳຕົວກ່ອນ. ຂ້ອຍຊື່ວ່າ ແກ້ວສະຫວາຍ ພົມມາລີວົງ, ຊື່ຫຼິ້ນຊື່ວ່າລຸງ. ປັດຈຸບັນຮຽນຢູ່ Embassy English Central London. ຕອນນີ້ກໍຮຽນມາໄດ້ 5 ເດືອນ ຖືວ່າສຳເລັດການຮຽນ ແລ້ວເຮົາກະຊິໄດ້ກັບລາວ. ນີ້ຊິມາເລົ່າກ່ຽວກັບໂຮງຮຽນໃຫ້ຟັງ ເປັນແນວໃດ. ບາງທີມີຄົນສົນໃຈຢາກມາຮຽນຄືຂ້ອຍເນາະ. ຄືຫຼາຍຄົນອາດຊິຮູ້ມາວ່າ ມາຮຽນຄືຂ້ອຍ ເປັນເອເຈນຊີຫາໂຮງຮຽນໃຫ້ ເລືອກໂຮງຮຽນໃຫ້ ເລືອກທີ່ຢູ່ ໂຮມສະເຕ ຫຼືວ່າທີ່ພັກຕ່າງໆ. ສຳລັບໂຮງຮຽນຄ່ອນຂ້າງທັນສະໄໝ ສະເພາະຢູ່ໃນ Central London ເພາະວ່າມີໂຮງຮຽນສອງບ່ອນ ເພາະວ່າໃນໂຮງຮຽນ Embassy ມີຢູ່ສອງສາຂາ ສາຂາໜຶ່ງກໍຄືຢູ່ໃນ Central London ແລ້ວກໍອີກສາຂາໜຶ່ງແມ່ນຢູ່ Greenwich ກໍຄືອອກໄປແຖວນອກເມືອງ. ແຕ່ວ່າຖ້າຮຽນຢູ່ Central London ແມ່ນຢູ່ໃນເມືອງ ແຖວນີ້ມັນຊິເປັນ Central. ສຳລັບຄົນທີ່ຢາກມາຮຽນເນາະ ກ່ອນຊິມາຮຽນ ຕ້ອງແມ່ນໄດ້ລົງລາຍລະອຽດ ຫຼືເວົ້າກັບເອເຈນຊີກ່ອນເນາະ ວ່າຊິມາຮຽນແບບໃດແບບໃດ ຮຽນຢູ່ຂັ້ນໃດຂັ້ນໃດ ເພາະວ່າຢູ່ໂຮງຮຽນຊິມີຫຼາຍເລເວວເນາະ ເລເວວຊິມີປະມານ Intermediate ຫຼື Pre-Intermediate. ກ່ອນຊິມາເຮົາກໍຕ້ອງໄດ້ເຮັດ progress test ພາສາເຮົາຊິໄດ້ສ່ຳໃດ ແລ້ວກໍຕ້ອງຊິໄດ້ຢູ່ຫ້ອງໃດຫ້ອງໃດ ເຂົາເຈົ້າຈະຈັດເຮົາເຂົ້າຫ້ອງທີ່ສົມຄວນຕາມທີ່ເຮົາໄດ້ເນາະ. ສຳລັບຄົນທີ່ຕ້ອງການມາຮຽນກໍ ກ່ອນຊິມາກໍຕ້ອງຄິດກ່ອນວ່າ ມີຄວາມຕັ້ງໃຈຮຽນສ່ຳໃດ ຊິຢູ່ຄົນດຽວໄດ້ບໍ່ ສາມາດຢູ່ຄົນດຽວໄດ້ດົນໆບໍ່ ໂດຍທີ່ບາງທີຖ້າເຈົ້າມາ ບາງທີອາດຈະບໍ່ມີໝູ່ ຫຼືວ່າ ເພາະວ່າຄືຂ້ອຍເອງມາກະມີຄົນລາວຄົນດຽວ ມັນກະບໍ່ມ່ວນປານໃດ ແຕ່ກະມ່ວນຢູ່ ເຮົາກະສາມາດ make friend ໃນຫ້ອງ ຫຼືວ່າ make friend different class ເຮົາກໍມີສາມາດ make friend ໄດ້. ສຳລັບການ make friend ມັນກະໂອເຄຢູ່ ກະສະບາຍຢູ່. ເຂົາເຈົ້າກໍບໍ່ໄດ້ຂີ້ຄຸຍ ບໍ່ໄດ້ຫຍັງຫຼາຍ ແຕ່ເວົ້ານຳເຂົາເຈົ້າແລ້ວກະ ຄັນເຈົ້າເປັນຄົນສະບາຍໆ ກໍໂອເຄ make friend ກັນໄດ້. ສຳລັບໂຮງຮຽນກໍຖືວ່າດີ ຊິເປັນໂຮງຮຽນ ຫຼືວ່າຄູອາຈານເນາະ. ໂຮງຮຽນຊິມີສອງພາກເນາະ ຄືພາກເຊົ້າ ແລ້ວກໍພາກທ່ຽງ. ພາກເຊົ້າກໍຄືເຂົ້າຕອນ 9 ໂມງ 9 ໂມງເຊົ້າ. ພາກທ່ຽງກໍຄື 1 ໂມງ 15 ນາທີ ກໍເລີ່ມເຂົ້າພາກທ່ຽງ. ເຮົາຊິມີພັກຜ່ອນເທື່ອໜຶ່ງຕອນແຖວບ່າຍໆ 12 ໂມງເຄິ່ງ 12 ໂມງເຄິ່ງ ເຮົາກໍໄດ້ພັກຜ່ອນ. ເຮົາກໍສາມາດໄປກິນເຂົ້າ ຫຼືວ່າໄປທາງນອກຢູ່ແຖວ ເພາະວ່າແຖວໂຮງຮຽນຊິມີຊຸບເປີມາເກັດ ເຣສໂຕຣນ ແລ້ວກໍມີຊັອບ ມີບ່ອນໃຫ້ເຮົາສາມາດຊື້ແບບພວກແຮມເບີເກີ ແຊນວິດ ໝາກໄມ້ ຫຼືວ່າກາເຟ ຫຼືວ່າແມ່ນຫຍັງ ທຸກຢ່າງເຮົາສາມາດຊື້ໄດ້ໃກ້ໆ ແລ້ວກໍໃຊ້ເວລາບໍ່ດົນ. ກະເລີກຮຽນແມ່ນຊິເລີກຕອນປະມານ 3 ໂມງ ແມ່ນຊິເລີກຕອນປະມານ 3 ໂມງຫຼາຍ. ສຳລັບຄົນທີ່ມັກເຮັດກິດຈະກຳ ໂຮງຮຽນກໍຊິມີກິດຈະກຳຕໍ່ ມີຫຼາຍກິດຈະກຳນຳໂຮງຮຽນ. ຄັນຖ້າວ່າຢາກ enjoy ຢາກຈອຍນຳໂຮງຮຽນກໍໄປ ສາມາດຂຽນຊື່ລົງໄດ້ທຸກໆມື້ ຈັນເຖິງອາທິດ. ສຳລັບອັນເງິນເນາະ ບາງຄົນອາດຊິຄິດວ່າແພງບໍ່ ຫຼືວ່າໃຊ້ເງິນສ່ຳໃດ ເສຍເງິນສ່ຳນີ້ຊິຄຸ້ມບໍ່ ນີ້ຊິຄຸ້ມບໍ່ ໃຊ້ແຕ່ລະມື້ແຕ່ລະເວັນໃຊ້ຈ່າຍຫຍັງແດ່ ຂຶ້ນຢູ່ກັບວ່າເຈົ້າໃຊ້ຫຼາຍປານໃດ ຫຼືວ່າເຈົ້າໄປຫຼາຍປານໃດ ຫຼືວ່າກິນຫຼາຍປານໃດ ໄປຫຼິ້ນນຳໝູ່ຫຼາຍປານໃດ ໃຊ້ຊື້ເຄື່ອງຫຼາຍປານໃດ. ສຳລັບຄ່າຮຽນແພງຢູ່ໜ້ອຍໜຶ່ງ ແຕ່ວ່າມັນກໍຄຸ້ມສຳລັບທີ່ເຈົ້າໄດ້ເນາະ. ຖ້າເຈົ້າຄິດວ່າເງິນທີ່ເຈົ້າເອົາມາຮຽນມັນແພງ ຄັນເສຍດາຍເງິນ ເຈົ້າກໍພະຍາຍາມເຮັດໃຫ້ມັນຄຸ້ມທີ່ສຸດເທົ່າທີ່ຈະເຮັດໄດ້. ຮຽນຕ່າງປະເທດຂໍ້ດີຢູ່ວ່າ ໜຶ່ງແມ່ນພາສານີ້ແມ່ນແນ່ນອນເນາະ ເຮົາຊິໄດ້ພາສາແນ່ນອນ. ກະສອງແມ່ນໄດ້ໃຊ້ຊີວິດອິດສະຫຼະ ແລະ ປະສົບການໃຊ້ຊີວິດຢູ່ດ້ວຍຕົນເອງວ່າຊິຢູ່ແບບໃດ. ມັນກໍຄ່ອນຂ້າງດີຢູ່ ກໍຊິເຮັດໃຫ້ເຮົາຢູ່ຕົວເອງ ແລ້ວກະຮູ້ຈັກຄິດຫຍັງຫຼາຍໆຂຶ້ນ. ສະຫຼຸບແລ້ວກໍ ເຮົາຊິຮູ້ຈັກຫຍັງຫຼາຍຂຶ້ນກວ່າທີ່ເຮົາຢູ່ເຮືອນລ້າໆເນາະ. ສະຫຼຸບແລ້ວແມ່ນດີ ສຳລັບຂ້ອຍຄິດວ່າດີ ດີຕົງທີ່ວ່າເຮົາມີປະສົບການ. ສຳລັບໃຜທີ່ມີຄວາມຝັນ ຫຼືວ່າຢາກມາຮຽນຕ່າງປະເທດ ຂໍແນະນຳ ຢາກໃຫ້ທຸກຄົນມາຕາມຄວາມຝັນຕົວເອງທີ່ຝັນວ່າຢາກໄປຮຽນ. ຄັ້ງໜຶ່ງໃນຊີວິດກໍຕ້ອງທຳຄວາມຝັນຂອງຕົວເອງ. ຢາກໃຫ້ມີຄວາມໝັ້ນໃຈ ໝັ້ນໃຈຈະມາ ແລ້ວກໍບໍ່ຕ້ອງກັງວົນກັບເລື່ອງຕ່າງໆ ທີ່ຄິດໄວ້ວ່າມາແລ້ວຊິເປັນແບບໃດ ຢູ່ໄດ້ບໍ່ ຫຼືຢູ່ບໍ່ໄດ້ບໍ່ ຫຼືວ່າຊິເປັນແບບໃດ. ບໍ່ຕ້ອງຢ້ານ ມາເບິ່ງສາກ່ອນວ່າຊິເປັນແບບໃດ. ແຕ່ສິ່ງສຳຄັນກໍຄືຄວາມຕັ້ງໃຈ ສິ່ງທີ່ເຮົາຕັ້ງໃຈໄວ້ວ່າຢາກມາຮຽນ ຢາກເຮັດຕາມຄວາມຝັນຂອງເຮົາເນາະ. ສຳລັບຄົນທີ່ຢາກມາແມ່ນຊິມີສອງທາງໃຫ້, ໜຶ່ງກໍຄືມາກັບເອເຈັນຊີ, ສອງ ເຮົາຫາຊ່ອງທາງໃນອິນເຕີເນັດ ຫຼືວ່າແອັບ ປະມານວ່າເສັງເຂົ້າໂຮງຮຽນໃດຕາມທີ່ເຮົາເລືອກເນາະ, ກໍຄືຕິດຕໍ່ໄປໄດ້ທີ່ www.oxfordeducation_laos.com ເນາະ ຫຼືວ່າ www.facebook.com/laosstudyabroad ຫຼືວ່າຕິດຕໍ່ໄດ້ທາງເບີໂທ ແລະ ທາງເພຈຂອງ Education ກໍໄດ້. ສຳລັບໃຜທີ່ຕ້ອງການຢາກມາຮຽນ ສາມາດສົ່ງຄຳຖາມເຂົ້າມາຖາມຂ້ອຍກໍໄດ້. ຫ້ອງການຂອງເພິ່ນກໍແມ່ນຢູ່ທີ່ວຽງຈັນ ສະດວກສະບາຍໃນການໄປ. ທາງຫ້ອງການຊິຊ່ອຍ ບໍ່ວ່າຊິເປັນເລື່ອງວີຊາຮຽນ ເລື່ອງໂຮມສະເຕ ເລື່ອງທຸກໆຢ່າງກ່ຽວກັບການຮຽນ ສາມາດຕິດຕໍ່ເພິ່ນໄດ້. ພະນັກງານໃຈດີເນາະ ທຸກຄົນຢູ່ໃນຫ້ອງການກໍເປັນກັນເອງ ເວົ້າມ່ວນ. ສຸດທ້າຍຂໍໃຫ້ທຸກຄົນທີ່ຢາກມາຮຽນຢູ່ຕ່າງປະເທດ ຫຼືວ່າຢູ່ບ່ອນໃດກໍຕາມແຕ່ເນາະ ກໍຂໍໃຫ້ປະສົບຜົນສຳເລັດ. ຖ້າຄິດວ່າຄລິບນີ້ເປັນປະໂຫຍດສຳລັບທ່ານ ສຳລັບຜູ້ເບິ່ງ ຫຼືວ່າສຳລັບໃຜທີ່ກຳລັງຕ້ອງການຕິດຕໍ່ເພື່ອໄປຮຽນ ກົດໄລໃຫ້ແດ່. ນີ້ກໍເປັນຄລິບທຳອິດທີ່ເຮັດຄລິບນີ້ຂຶ້ນມາ ກໍເພື່ອວ່າໃຫ້ທຸກຄົນເລືອກຊ່ອງທາງທີ່ຈະຕິດຕໍ່ ເພື່ອຈະໄດ້ໄປເຮັດຕາມຄວາມຝັນຂອງເຮົາເນາະ. ກໍບໍ່ຕ້ອງຢ້ານວ່າເຮົາຊິຢູ່ໄດ້ບໍ່ ແຕ່ກໍວ່າຖ້າກະເທີນມາແລ້ວກໍຕ້ອງຢູ່ໃຫ້ມັນໄດ້ ແລ້ວກໍສູ້ໃຫ້ມັນໄດ້ ແລ້ວສຸດທ້າຍເຮົາຈະປະສົບຜົນສຳເລັດ ຫຼືວ່າໄດ້ຕາມທີ່ເຮົາຄາດຫວັງ. ຂອບໃຈທຸກຄົນເນາະ ຂອບໃຈທີ່ເບິ່ງຄລິບນີ້ຈົນຈົບ ແລ້ວກໍຂອບໃຈສຳລັບການກົດໄລເນາະ.